ສ້າງຝີມືມາແຕ່ລະເມືອງ. ເນາະ ເຂົ້າໄປເບິ່ງໃກ້ ໆ ໄປເບິ່ງມຸກທາງ ຝົນບໍ່ຕົກຫ້າມອີກ. ອໍ ໂຕ ຄລາສສິກຂະໜາດເນາະ ດັ້ງເດີມໂບຮານຄລາສສິກ. ພີ້ນາ ລາຍຄັນໄດ ລາຍລູກຕິ່ງນີ້. ໄດ້ເຂົ້າກິນນ້ຳແລ້ວໄປເລີຍເນາະ ເດີນທາງຕໍ່ ຈັກແມ່ນຫຍັງນີ້. ວັດພະທາດ ວັດພະທາດເມືອງເກົ່າ. ນີ້ໄດ໋ ຮອດແລ້ວບໍ່? ຍັງ. ເສັ້ນທາງໄປຕິ? ເສັ້ນທາງໄປວັດພະທາດເມືອງເກົ່າ. ໂອ້ ຄັກເນາະ. ເທດສະບານແຂວງຄຳມ່ວນ. ນັ້ນແບບຄລາສສິກດັ້ງເດີມເລີຍ. ດັ້ງເດີມເລີຍເນາະ. ແມ່ນບໍ່? ດຳ ແບບຄືຢູ່ໃນສະຫວັນເລີຍເນາະ ແບບດັ້ງເດີມເນາະ ແບບກໍ່ສ້າງພຸ້ນກະເນາະ ຍັງເໝືອນເດີມເນາະ. ພະທາດສີໂຄດຕະບອງ ພະທາດສີໂຄດຕະບອງ. ທາດເກົ່າ. ເມືອງເກົ່າ ພະ ທາດສີໂຄດຕະບອງ. ນີ້ກໍເປັນໂບຮານ ງານບຸນປະເພນີກໍຫາເຮັດແລ້ວ. ຄືສອງເດືອນ ເຮືອນໂບຮານ ເຮືອນຊົງລາວ ບັນດາເຜົ່າແຂວງຄຳມ່ວນ. ນີ້ເຮືອນຊົງລາວ. ຈອດນີ້ລະ ງາມ. ອ້າວ ມີຮັງນົກພ້ອມເດ້ ງາມເດ້. ຫຼັງນີ້ກໍໃຫຍ່ກວ່າໝູ່. ສະບາຍດີທ່ານຜູ້ຊົມ, ຕອນນີ້ເຮົາເດີນທາງມາຮອດວັດສີໂຄດຕະບອງເນາະ, ວັດເມືອງເກົ່າ. ພາທ່ານຜູ້ຊົມມາທ່ຽວມາຊົມວັດແຫ່ງນີ້ໃນແຂວງຄຳມ່ວນເນາະ. ໂອ້ ສວຍງາມເດ້ທ່ານຜູ້ຊົມ, ເປັນເຮືອນຊົງລາວຊົງໂບຮານ ສະໄໝແຕ່ກ່ອນພຸ້ນລະ. ໂອ້ ຂຶ້ນກໍໄດ້ບໍ່? ທ່ານຜູ້ຊົມ ໄປໄລ່ແຕ່ຫຼັງເພິ່ນມາ. ໂອ້ ຊົງນີ້ງາມຂະໜາດເນາະ. ເດ້ ເຮືອນແຕ່ລະເມືອງແຕ່ລະເຜົ່ານະ ເຂົາຂຽນໄວ້. ໂອ້ ມັນກໍມີປະຫວັດອີກເນາະ. ນີ້ ນຳໜ້າພາທ່ຽວມື້ນີ້ ບ່າວຕ້ອຍເດ້ທ່ານຜູ້ຊົມ. ທີມງານເຮົາຊິພາລຸຍຊົນນະບົດ ຜູ້ທີ່ຊິພາເຂົ້າໄປເມືອງລັບແລລະ ຜູ້ນີ້ລະ. ເຮືອນຊົນເຜົ່າຜູ້ໄທ ໄທວັງອັນນີ້. ໂອ້ ຜູ້ໄທເມືອງວັງ. ໄທ ໄທເມືອງວັງແມ່ນບໍ່? ໄທວັງ ໄທວັງ ໄທເມືອງວັງຕ່າງຫາກອີກ. ຕ່າງຫາກເນາະ. ອັນນີ້ຜູ້ໄທໜອງບົກ ເຫັນບໍ່? ເມືອງໜອງບົກ. ໂອ້ ເມືອງໜອງບົກ. ອັນນີ້ແບບວ່າມີ ແຕ່ກ່ອນມັນມີອັນເກົ້າເມືອງ ເພິ່ນໃຫ້ມາສ້າງເມືອງລະຫຼັງ ເມືອງລະໜຶ່ງຫຼັງໄວ້ເປັນຕົວຢ່າງຫັ້ນນະ. ໂອ້ ເປັນອະນຸລັກໄວ້. ອັນນີ້ຂອງເມືອງໜອງບົກ ມີຂອງເມືອງເຊບັ້ງໄຟ ເມືອງຫີນບູນ ເມືອງບົວລະພາ ເມືອງອີກຫຼາຍໆເມືອງແຫຼະ. ແຕ່ວ່າໃຫ້ມາສ້າງຜູ້ລະ ໃຫ້ມາສ້າງລວມກັນເມືອງລະຫຼັງ. ເມືອງລະຫຼັງເນາະ. ໄວ້ໃຫ້ນັກທ່ອງທ່ຽວມາ. ສ່ວນຫຼາຍມັນເປັນເຮືອນຊົງຜູ້ໄທນະ. ໂອ້ ເອົາ ຫຼັງນີ້ລະໃຫຍ່ກວ່າໝູ່ນີ້. ໂອ້ ຄັນສ້າງແທ້ນີ້ເບິດຫຼາຍ ເນາະ. ໂອ້ ຫຼັງໃຫຍ່ແຮງ. ເຈົ້າລ້ານບາດໄດ້ບໍ່? ບໍ່ໄດ້ເດ້. ມັນເປັນແບບໄມ້ຫາຍາກເດ້ເນາະ. ໂອ້ ໄມ້ນີ້ກໍຈັກໄມ້ຫຍັງເນາະ ເພິ່ນເຮັດເນາະ. ເປັນໄມ້ແດງໄມ້ນັ້ນບໍ່? ຫາຄົນເຮັດນີ້ກໍຍັງຍາກເດ້ນີ້ເດ້. ເນາະ ເສົາເປັນຫຍັງເນາະ. ໂອ້ ສວຍງາມ. ຈະຂຶ້ນທີ່ຫຼັງ ໄປ. ສວຍງາມ. ໂອ້ ລ້ານບາດຍັງບໍ່ໄດ້ປຸກດຽວນີ້ນະ. ບໍ່ໄດ້ດອກເນາະ ລ້ານບາດເນາະ ມູນຄ່າການປຸກສ້າງນະ. ເຮົາຊິຫາໄມ້ແບບນີ້ມາແຕ່ໃສອີກບາດນີ້ນະ. ເນາະ. ເຮົາຢາກໄດ້ໄມ້ແບບນີ້ ປະເພດນີ້ ຄ່າສ້າງອີກເດ້. ເອົາ ພາທ່ຽວພາເລາະເບິ່ງເນາະ ບ່ອນໃດງາມໆ ຢູ່ເມືອງທ່າແຂກ ທ່ານຜູ້ຊົມ. ຜູ້ນຳໜ້າພາທາງເຮົາແມ່ນບ່າວຕ້ອຍ. ບ່າວຕ້ອຍນີ້ ຕອນນີ້ກຳລັງຊິສ້າງຊ່ອງໃໝ່ເນາະ ຊ່ອງເດີມມັນວິຖີຊົນນະບົດ ທ່ານຜູ້ຊົມ. ຜູ້ທີ່ບຸກເບີກເມືອງລັບແລກ່ອນໝູ່ລະ. ໂອ້ ຫຼັງນີ້ງາມເນາະ ຫຼັງນີ້ເນາະ. ເຈົ້າເບິ່ງດູ ເອົາໄມ້ມຸງ ເພື່ອຈະໄດ້ໄມ້ມຸງເນາະ. ໄປ ຂຶ້ນໄປສຳຜັດ ໂບຮານ ເຮືອນໂບຮານ. ໂອ້ ແບບນີ້ແບບຊົງເຮືອນ ມັນຊົງເຮືອນຜູ້ໄທໂລດໄດ໋ເນາະ. ຈັກຫ້ອງນອນ? ສອງຫ້ອງນອນເນາະ. ຊົງເຮືອນຜູ້ໄທ. ໂອ້ ອັນນີ້ຫ້ອງຄົວ ໃສ່ເກີບຍ່າງຂຶ້ນໄດ້ເນາະ ບໍ່ໄດ້ໃຫ້ ເຂົາບໍ່ໃຫ້ຖອດເນາະ. ເບິ່ງລາຄາເນາະ. ຈັກໄມ້ຫຍັງ ເຮົາຢາກຮູ້ຈັກ ຊິແມ່ນໄມ້ແດງໄມ້ດູ່ນີ້ແຫຼະ. ໄມ້ດູ່ ໄມ້ແດງ. ເສົານີ້ ໂອ້ ເສົາໜ້າ 18 ໜ້າ 20 ພຸ້ນ. ເຂົ້າຟຣີເພິ່ນວ່າ ຫ້າມສູບຢາ ປະດິດຕິດແສງ. ຖ້າເສົາໄມ້ແດງ ສ່ຳນີ້ຕະຫຼອດຊີວິດເລີຍ. ຮະ ມີຄົກຕຳເຂົ້າຢູ່ເດ້. ເຮືອນຊົງຜູ້ໄທ ເຮືອນຊົງຜູ້ໄທໝົດ ແຕ່ພໍ່ແຕ່ຍ່າ ແຕ່ປູ່ແຕ່ແມ່ແບບນີ້ແຫຼະ. ຍັງເຫັນ ເຄີຍມີໂອກາດໄດ້ຢູ່ເດ້ ເພາະວ່າເຮົາເອງກະເປັນລູກຫຼານເຜົ່າຜູ້ໄທຢູ່ແລ້ວ. ໂອ້ໂຫ ຄັນແມ່ນຢູ່ທາງເມືອງໄທນີ້ແມ່ນສະຖານທີ່ເຮັດເປັນໜັງບູຮານເນາະ. ແມ່ນ. ຈັຕຸຈັກວົງໆຫັ້ນນະ. ເອົາສະແດງລະຄອນໄດ້ນະ. ເອົາມາເປັນສະຖານທີ່ສະແດງລະຄອນໄດ້ເລີຍແຖວນີ້. ນີ້ເລົ້າເຂົ້າບໍ່ນີ້? ເລົ້າເຂົ້ານະ. ອັນນີ້ເລົ້າເຂົ້າ. ເລົ້າ ມີຄົກຕຳເຂົ້າພ້ອມໄດ້. ມີຄົກ ມີຄົກມອງເນາະ ຄົກຢຽບ. ຄົກຢຽບ ຄົກມອງ. ເຮົາຕ້ອງເອົາແບບນີ້ໄປເຜີຍແຜ່ຢູ່ແຖວບ້ານຫໍແກ້ວ ທາງເຂດເມືອງເຊໂປນ ທາງເຂດແຂວງສະຫວັນນະເຂດ ທາງເຂດເມືອງຕາໂອ້ຍເນາະ. ນີ້ຄົກ ເອົາຄົກແບບນີ້ຈັ່ງບໍ່ເມື່ອຍ. ອັນນີ້ຄົກຕຳເລີຍ. ໂອ້ ໃຊ້ແຮງຫຼາຍ. ແຕ່ວ່າເຂົາເຈົ້າພັດຖະໜັດ ເຄີຍແນວນັ້ນ. ຊິນເຄີຍກັບການຍົກມືຕຳ. ຖາມເຂົາວ່າເຂົາເຈົ້າເຄີຍແບບນັ້ນເຂົາວ່າ. ບໍ່ເຄີຍເຮັດຄົກຢຽບ. ບໍ່ເຄີຍເຮັດຄົກຢຽບ. ໄປ ໄປເບິ່ງ ໄປເລາະທາງພຸ້ນນີ້ທ່ານຜູ້ຊົມ. ຖ່າຍຮູບງາມເນາະ ເຮັດໜ້າຄົກ. ບັນໄດຫຼັງເລີຍກໍໄດ້. ເບິ່ງຫ້ອງຄົວເນາະ. ກົກໝາກເນາະ ບ້ານຊົງລາວ ມີກົກໝາກ ຖືວ່າສົມບູນແລ້ວ ມີກົກໝາກ ຊົງຜູ້ໄທດັ້ງເດີມເລີຍນະ. ຂຶ້ນທາງນີ້ກໍໄດ້ ທາງນັ້ນກໍໄດ້ເນາະ. ແຕ່ວ່າເຮືອນບູຮານມັນມີສອງ ເຮືອນບູຮານນີ້ກະ ມີສອງຂັ້ນໄດ. ໄປເບິ່ງຢູ່ເມືອງອາດສະພອນນີ້ກະຍັງມີຢູ່. ເຈົ້າໄປເບິ່ງເມືອງມະຫາໄຊກັບໄຊບົວທອງເດີ. ບໍ່ແມ່ນວ່າດຳຫຼັງເດ້ ໝົດບ້ານ. ໂອ້ ບົວລະພາບໍ່? ໄຊບົວທອງຫຼາຍ. ໄຊບົວທອງ. ເຮືອນແບບນີ້ນະ. ນີ້ພວກກວຽນພວກນີ້ເນາະ. ອັນນັ້ນອຸປະກອນເຂັນຝ້າຍ. ໄຖ ເຫັນບໍ່ ໄຖໂບລານ. ໄຖຂອງໂບລານເນາະ. ເອີ ຫົວມັນເປັນຫົວເຫຼັກເດ້. ຍັງເກັບໄວ້ຢູ່. ເຮືອນຄົວກໍຕ້ອງມີດິນ. ນີ້ ແບບນີ້ຈະວ່າໂບລານຂະໜາດແທ້ ບໍ່ຕ້ອງໃສ່ລູກບິດ ແບບນີ້ແຫຼະແມ່ນແທ້ນະ. ທາງໃນກໍເອົາໄມ້ຂັດເອົາ. ເຮືອນໂບລານ. ເປັນມູນຄ່າຂອງຊັບສົມບັດເດ້. ເຂົາວ່າຈັດເປັນໝ່ອງເຮັດໜັງ ຖ່າຍລະຄອນ. ເຂົາເຈົ້າຊິເຮັດບຸນແຕ່ລະປີ ເຂົາເຈົ້າມາບູລະນະໃໝ່ໝົດເດ້. ໂອ້ ຫຼັງຄາບ່ອນໃດຮົ່ວ ເຂົາເຈົ້າປ່ຽນໃໝ່ໝົດ. ມີການສົມປຸງສົມແປງໝົດເນາະ. ບໍ່ໄດ້ໃຊ້ເຫຼັກຕະປູເລີຍ. ໄມ້ເນາະ ໄມ້ຂັດ. ເອົາໄມ້ຂັດເລີຍ. ໄມ້ຂັດເລີຍເດ້. ດຽວຊູມໃຫ້ເບິ່ງກ່ອນ. ໄມ້ຂັດເລີຍ. ໂອ້ ຄັກໆໆໆ. ມີໂອກາດໄດ້ມາພົບໄດ້ມາເຫັນແລ້ວມື້ນີ້. ໄປ ເຮົາຍັງບໍ່ໄປເບິ່ງປ້າຍ ກໍແມ່ນປ້າຍ ອັນນີ້ ກໍຜູ້ໄທຄືກັນ ຜູ້ໄທເນາະ ມາຈາກເມືອງໃດ? ໜ້າຈະຂອງເມືອງເຊບັ້ງໄຟ. ອຸໄທເມືອງວັງເລີຍນີ້ ອຸໄທເມືອງວັງບໍ່? ເມືອງເຊບັ້ງໄຟ. ຜູ້ໄທເມືອງວັງເນາະ ຜູ້ໄທວັງຕ່າງຫາກເນາະ. ເມືອງວັງຕ່າງຫາກຢູ່ໃດ. ເມືອງເຊບັ້ງໄຟເນາະ ວັງ ຈັ່ງວ່າເຫັນອ່ານອອກຢູ່ເນາະ. ໄປທາງພຸ້ນອີກ ຍັງອີກຈັກຫຼັງ ຫຼາຍຫຼັງຢູ່. ເພິ່ນສ້າງນີ້ດົນແລ້ວບໍ່ເຮີ້ຍ? ໂອ້ 10 ປາຍປີແລ້ວ. 10 ປາຍປີບໍ່ ມາປຸກສ້າງຢູ່ນີ້? ແມ່ນ ເກືອບ 20 ປີ ປາຍປີ. ໂອ້ ກ້ອງເຮົາຊູມມາເບິ່ງ ຊົງມັນບໍ່ທຳມະດາເດ້ ຫຼັງ ຄົນມາຖ່າຍອັນ ທີ່ເວດດິ້ງເຂົາກໍຖ່າຍຫຼັງນີ້ແຫຼະ. ໂອ້ ມື້ນີ້ຈັກຊິເຮັດເປັນຫຼືບໍ່ນີ້. ໂອ້ ງາມເນາະຫຼັງນີ້ເນາະ ຫຼາຍແຊັກຂະໜາດ. ອັນນີ້ເຂົາເຈົ້າກໍຄັດສ້າງຝີມືມາແຕ່ລະເມືອງ. ເນາະ ເຂົ້າໄປເບິ່ງໃກ້ ໆ ໄປເບິ່ງມຸກທາງຂັ້ນໄດ ມຸກທາງຂຶ້ນຂັ້ນໄດ. ຝົນບໍ່ຕົກຫ້າມເມກເລີຍ. ອໍ ໂຕ ຄລາສສິກຂະໜາດເນາະ ດັ້ງເດີມໂບຮານຄລາສສິກ. ພີ້ນາ ລາຍຂັ້ນໄດ ລາຍລູກຕິ່ງນີ້. ໂອ້ ໄປຍັງ? ໂອ້ ທາງຂຶ້ນບັນໄດເດີທ່ານຜູ້ຊົມ ມີລວດມີລາຍ. ໂອ້ ເສົາບັກໃຫຍ່ເນາະ ບັນໄດເພິ່ນກໍລູກຕິ່ງ. ອໍ ໂຕ ຄັກເນາະ ມັນມີລາຍໄມ້ເດ້ນີ້ ຄັນທາສີເຂົ້າໄປນີ້ແຮງງາມ. ເປັນລົງແລັກເກີເນາະ. ລົງແລັກເກີ ແຕ່ກໍແຖມຂຶ້ນໄດ້ອີກ ຢູ່ໄດ້ອີກນະ. ເອົາ ຄືກັນຢູ່ແທ້ນີ້ນະ. ເບິ່ງປະຕູນີ້ລວດລາຍ ບໍ່ມີບານພັບໃດ. ໂອ້ ແຕ່ວ່າແບບໂບຮານ ເອົາໄມ້ຂັດເອົາ ໄມ້ຂັດເອົາເນາະ ສັບລາຍ. ໂອ້ ສຸດຍອດແລ້ວລາຍນີ້ກະ ມູນຄ່າມະຫາສານເດ້ທ່ານຜູ້ຊົມ. ຖ່າຍພຣີເວດດິ້ງ ຖ່າຍລະຄອນ ຖ່າຍໜັງ ມາຖ່າຍໄດ້ທ່ານຜູ້ຊົມ ຢູ່ແຂວງຄຳມ່ວນ ວັດສີໂຄດຕະບອງ ວັດພະທາດເມືອງເກົ່າ. ອັນນີ້ບໍ່ແມ່ນອັນນັ້ນບໍ່? ຫາງລິນແຫຼະ ຫາງລິນ. ໂອ້ ຄັກເລີຍ ຕົວຫາງລິນນີ້ ໄມ້ເລີຍຫາງລິນກໍ ເປັນໄມ້ເດ້ທ່ານຜູ້ຊົມເນາະ. ແມ່ນ ຄັກເລີຍ ຄັກເລີຍ ແຖວນີ້ເພິ່ນໃຊ້ໄມ້ ງາມເນາະ ງາມໆ. ວ້າ ເບິ່ງຫຼັງນ້ອຍໆ ແຊັກເພິ່ນ ເຮືອນໄຟນີ້ ອັນນັ້ນຍັງເປັນເຮືອນນອນອີກ ລະບຽງບໍ່? ເຮືອນນອນ. ໂອ້ ມີໝ່ອງຊັ້ນວາງອີ່ຫຍັງບຸ ຍ່າງໄດ້ນະ ແບບຄິດວ່າມັນຊິຫັກ ມັນຊິແຕກ ບໍ່ເດ້ ນີ້ທ່ານຜູ້ຊົມ ພັດລົມ. ກິ່ນ ເຮົາເຂົ້າມາໄດ້ກິ່ນໄມ້ເນາະ ໄດ້ກິ່ນໄມ້ແບບຫອມໄມ້ນະ. ໃນນີ້ແຫຼະເຮືອນອີ່ພໍ່ອີ່ແມ່ແຕ່ກ່ອນກະ ໄມ້ໄຜ່ແກ່ໆ ໄດ໋ນີ້ນະ. ເອົາໄມ້ໄຜ່ເນາະມາຕອກ. ໂອ້ ໃສ່ເນາະ ໄມ້ໄຜ່ແກ່ໆ ເລີຍລະ ເຮັດຫຼ່ຽມມັນເດ້. ບາງອັນກໍເພິ່ນໃສ່ໄມ້ແກ່ນນີ້ລະ. ໄດ້ບໍ່? ເສົານີ້ບໍ່ໄດ້ໃຊ້ບູລອງ ບໍ່ໄດ້ໃຊ້ຕະປູໃດ. ໄມ້ຕອກເຂົາຢ່າງດຽວເນາະ ຫຼ່ຽມໄມ້ເລີຍ. ໄມ້ໄຜ່ແກ່ໆ ຄັກໆໆໆ. ຄົນມັກມາຖ່າຍຮູບຫຼັງນີ້ແຫຼະ. ໂອ້ ຊົນເຜົ່າຜູ້ໄທ ອ່າງຄຳ ໄຊບົວທອງ ເມືອງໄຊບົວທອງ. ສ່ວນຫຼາຍມີແຕ່ຄົນຜູ້ໄທ. ໄປຕໍ່ອີກຫຼັງ ທ່ານຜູ້ຊົມ. ເລົ້າເຂົ້າເນາະ ເລົ້າເຂົ້າບູຮານ ມີຍຸງມີຫຍ້າ. ໂອ້ ຫຼັງນີ້ຄືຊິໃຫຍ່ແທ້ເນາະ. ມີເພຍອີກຫຼັງ ເຂົາເຈົ້າກໍຕັ້ງເອົາກົກໝາກມາປູກຄູ່ຫຼັງເດ້ ເນາະ ມາປູກໃຫ້ມັນເຂົ້າກັນ ເຂົ້າບັນຍາກາດນະ ແລ້ວກໍປູກຕິດອີກເດ້. ໂອ້ ຫຼັງນີ້ໃຫຍ່ຂະໜາດ ຫຼັງນີ້ ຄັນແມ່ນວ່າເຮືອນເຈົ້າເມືອງນະ ເຮືອນເຈົ້າເມືອງ ເຮືອນເສດຖີ ທາງນັ້ນຊ່ອງເຈັດກໍແມ່ນເຮືອນອາດຍາເພິ່ນນະ. ປາໂທ້ ເສົາກໍຫຼາຍເດ້ ເສົາກໍ ໂອ້ ແຂງແຮງດີຫຼັງນີ້. ເຮືອນໄມ້ໂບລານ ຄັກເນາະ. ວ່າຊ່າງກໍເກັ່ງຂະໜາດເລີຍ ເກັ່ງຂະໜາດຊ່າງນີ້ ເກັບທຸກລາຍລະອຽດເລີຍ ເກັບ ຜູ້ອອກແບບນີ້ກໍເກັ່ງ ເກັ່ງ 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 ຍອມຮັບເລີຍ ຊ່າງນີ້ແຫຼະ ຖືວ່າສຸດຍອດເລີຍຊ່າງ. ນີ້ລາຍນີ້ ລາຍ ຄັນເຮົາເຮັດ ເຮົາຍັງຊິມາຖ່າຍເອົາແບບຢູ່ ເນາະ ນີ້ແຫຼະໄປ ເຮັດຈັກຫຼັງ. ໂອ້ ຫາງລິນກໍເກັບລາຍລະອຽດຄັກຂະໜາດ ຫາງລິນກໍ ອັນນັ້ນແຮງ ແຮງໃຫຍ່ເລີຍນະ ຫຼັງນະ ຕົວນັ້ນກໍມີບັນໄດຂຶ້ນກັນເນາະ. ແຕ່ຫຼັງນີ້ມີເພຍ ມີບ່ອນນັ່ງຫຼິ້ນອີກ ຊັບຊ້ອນ ແຊກຫັ້ນແຊກນີ້ ບໍ່ຮ້ອນໃດ ມຸງໄມ້ເດ້ ບໍ່ຮ້ອນ ຂຶ້ນມາຍັງເຢັນເລີຍ ບ່ອນນອນເຢັນ ລູກຕອກລູກຕິ່ງ ປະດັບດ້ວຍລູກຕິ່ງເນາະ ຫາເບິ່ງໄດ້ຍາກແລ້ວຊຸມື້ນີ້ ມີກໍບໍ່ມີດອກຫຼັງໃຫຍ່. ໄອ້ລະບຽງລາວເຮັດແບບນີ້ເດ້ທ່ານຜູ້ຊົມ ເອີ້ນຫຍັງກໍ ສັນຈະລະເຂ້ບໍ ຕາມເມືອງໄທເອີ້ນ ມັນຄືສັນຈະລະເຂ້. ໃຫ້ເຮົາເຮັດ ເຮົາເຮັດບໍ່ໄດ້ຈັກໜ້ອຍເລີຍນະ ບໍ່ໄດ້ດອກ ບໍ່ເປັນ ຍອມ. ງາມໆໆ ເມືອງໂບລານ. ໂອ້ ເຈົ້າເບິ່ງສີໜ້ານະ ຄືພັດເລີຍເນາະ ຫຼັງນີ້ຕັ້ງງາມເລີຍນະ ຫຼັງນີ້ນະ ສີໜ້າ ໃຜກໍຍອມ ກ້ອງເຮົາຊູມບໍ່ເຖິງ ສີໜ້າງາມຕົວນັ້ນເນາະ. ອໍ ວ້າ ຕົວເຮັດໄດ້ຈັ່ງໃດວະ ຖ່າຍທາງຫຼັງກໍງາມ. ລາວກໍຕິດ ໂອ້ ງາມເນາະທ່ານຜູ້ຊົມເນາະ ແຕ່ລະຫຼັງນີ້ມີເອກະລັກຂອງໃຜຂອງລາວ. ທາງນີ້ກໍເອກະລັກແບບນີ້ເນາະ ຊົງໃຜຊົງລາວ ບໍ່ຄືກັນ ແຕ່ລະເຮືອນ ແຕ່ລະຫຼັງ. ຖ່າຍພຣີເວດດິ້ງ ຖ່າຍໜັງ ຖ່າຍຫຍັງກໍໄດ້ໝົດ. ໂອ້ ຕົວນີ້ແຮງລາຍງາມຕົວນີ້ ແມ່ນຊົນເຜົ່າປະກອງເດ້ນີ້ ນີ້ບໍ່? ຂອງເມືອງຍົມມະລາດ ຊົນເຜົ່າມັງກອງ. ນີ້ເຜົ່າມັງກອງ ຄົນບລູນີ້ແຫຼະ. ໂອ້ ລາຍເພິ່ນກໍແຕກຕ່າງໝູ່ເນາະ. ຊົນເຜົ່າມັງກອງ ຊົນເຜົ່າມັງກອງ ນີ້ກໍມີປະຫວັດຄືກັນເດ້ທ່ານຜູ້ຊົມເນາະ. ໂອ້ ຕົວເສົາ ທ່ານຜູ້ຊົມລືມເບິ່ງ ປຸ້ມໜຶ່ງເດ້ເສົານີ້ນະ. ເບິ່ງຊິໃຫ້ເບິ່ງ ປຸ້ມໜຶ່ງເສົາ ໃຫຍ່ເດ້ ຕະຫຼອດຊີວິດ. ຈັກຫຼ່ຽມນີ້ ເປັນຫຼ່ຽມ ເປັນຫຼ່ຽມ ເປັນຫຼ່ຽມມັນ ປຸ້ມໜຶ່ງເນາະ. ອັນນີ້ຄືຊິແມ່ນບ່ອນຢອກອູນ້ຳນະ. ໝ່ອງອູນ້ຳມາໄວ້ກິນຢູ່ນີ້ລະ. ຜູ້ໃຫຍ່ຄົນມາກໍຕັກ ເອົາບວຍຕັກກິນ. ຄັນເອົາອູນ້ຳມາໄວ້ຢູ່ນີ້ລະແມ່ນສົມບູນຂະໜາດເລີຍ. ອູຢູ່ໃນເດ້ ມັນເກັບເອົາໄວ້. ອໍ ມີກະບົງ ມີກະບວຍ ໃຫ້ລັອກບໍ່? ເຕີ ເອົາມາຫຼິ້ນໜັງຜີກໍຄັກຂະໜາດນີ້ ຄືຂະໜາດ. ພຸ້ນໄຂປະຕູກໍຄືແຫຼະ ແອດ ມາຖ່າຍໜັງຜີຢູ່ນີ້ເນາະ. ເອົາ ຝົນຕົກແລ້ວບໍ່? ແຮງຄລາສສິກເຂົ້າກວ່າເກົ່າອີກ ຝົນຕົກ ດິນຍາວໆ ມັນ ຢາກໄດ້ຈັກຫຼັງເນາະເຮົາ ຊິເຢັນຄັກເນາະ. ໂອ້ ງາມເລີຍ. ໂອ້ ມຸມນີ້ກໍງາມເດ້ ຫຼັງນີ້ກໍ ໂອ້ ສວຍໆໆ ມາຊົມມາທ່ຽວໄດ້ເດີທ່ານຜູ້ຊົມ ຢູ່ແຂວງຄຳມ່ວນ ເມືອງທ່າແຂກ ວັດພະທາດສີໂຄດຕະບອງ. ທ່ານຜູ້ຊົມ ບ້ານຊົງບູຮານເນາະ ບ້ານດັ້ງເດີມ ສັງເກດເບິ່ງມີແຕ່ບ້ານຜູ້ໄທເນາະ. ປີໜ້າຄັນມີໂອກາດກໍມາຫຼິ້ນເບິ່ງບຸນ ງານບຸນເນາະ ມາທ່ຽວງານບຸນອີກ. ໃຊ່ ຄິດງານບຸນ. ໂອ້ ຄຶກຄື້ນຫຼາຍ. ມາ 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 ໄດ້ມາແນ່ນອນ. ອ້າຍສອນເພິ່ນມັກມາໄດ້ທຸກປີ. ງານເທດສະການບຸນປະຈຳປີ. ລຳງາມ. ງານພະທາດເມືອງເກົ່າ. ເຈົ້າກໍຂາຍຊຸດ ຫຼືວ່າວັດພະທາດສີໂຄດຕະບອງເນາະ. ໄດ້ຍິນແຕ່ຊື່ ຫາກໍມາເຫັນມື້ນີ້ລະ ສີໂຄດຕະບອງ ສີໂຄດຕະບອງເນາະ ກໍມີຕຳນານເລົ່າຂານກັນຢູ່ນີ້ເນາະ. ມື້ນີ້ມາຮອດແລ້ວ ໄມ້ກະດ້າມເດ້ ໄມ້ກະດ້າມວິເສດ ຊ່ວຍເຂົ້າ. ມື້ນີ້ມາຮອດແລ້ວ ໄດ້ອ່ານແຕ່ໃນໜັງສືເດ້ ຍາມສະໄໝຮຽນກໍໄດ້ອ່ານ. ເຂົ້າໄປເບິ່ງວັດພະ. ມື້ນີ້ມາຮອດມາເຖິງແລ້ວ. ດຽວເຮົາຊິພາໄປໄຫວ້ໄປກາບພະທາດສີໂຄດຕະບອງອີກເທື່ອໜຶ່ງ ທ່ານຜູ້ຊົມເນາະ.